ອນນ້ຳງື່ມ 1 ປະຫວັດສາດໜ້າອັດສະຈັນ, ໂຄງການໄຟຟ້າຂ້າມຊາດແຫ່ງທຳອິດໃນອາຊີ. ທ່ານຮູ້ບໍ່ວ່າ ເຂື່ອນໄຟຟ້ານ້ຳງື່ມ 1 ບໍ່ແມ່ນໂຄງການທຳມະດາ, ມັນເປັນສັນຍະລັກແຫ່ງປະຫວັດສາດທີ່ໜ້າສົນໃຈຫຼາຍ. ໃນໄລຍະປີ 1965 ປະເທດລາວຍັງຂາດແຄນໄຟຟ້າຢ່າງໜັກ. ໄຟຟ້າໃຊ້ໄດ້ພຽງແຕ່ໃນຫ້າເມືອງໃຫຍ່ ແລະ ມີພຽງ 10% ຂອງຄົວເຮືອນທົ່ວປະເທດເທົ່ານັ້ນທີ່ໄດ້ໃຊ້ໄຟຟ້າ. ການກໍ່ສ້າງເຂື່ອນແຫ່ງນີ້ບໍ່ແມ່ນເລື່ອງງ່າຍ. ລາວປະສົບກັບສິ່ງທ້າທາຍຫຼາຍຢ່າງ, ບໍ່ວ່າຈະເປັນການຂາດແຄນນ້ຳມັນ, ການສ້າງລະບົບສາຍສົ່ງ ແລະ ທີ່ສຳຄັນທີ່ສຸດຄືການຂາດທຶນມະຫາສານໃນການກໍ່ສ້າງ. ໂຄງການນີ້ໃຊ້ງົບປະມານເຖິງ 28.5 ລ້ານໂດລາສະຫະລັດ. ເພື່ອເອົາຊະນະສິ່ງທ້າທາຍເຫຼົ່ານີ້, ລາວໄດ້ຂໍຄວາມຊ່ວຍເຫຼືອຈາກປະເທດເພື່ອນບ້ານ ແລະ ນານາຊາດ, ໂດຍຜ່ານຄະນະກຳມະການແມ່ນ້ຳຂອງ. ລາວໄດ້ຮັບການຊ່ວຍເຫຼືອຈາກເກົ້າປະເທດ, ລວມທັງໄທ ແລະ ສະຫະລັດອາເມລິກາ ແລະ ອີກຫຼາຍປະເທດ. ປະເທດໄທໄດ້ໃຫ້ການຊ່ວຍເຫຼືອທີ່ສຳຄັນ ໂດຍການໃຫ້ສິນເຊື່ອສຳລັບຊື້ຊີມັງ ແລະ ການສົ່ງໄຟຟ້າໃຫ້ລາວໃຊ້ໃນລະຫວ່າງການກໍ່ສ້າງ. ຫຼັງຈາກເຂື່ອນສຳເລັດ, ລາວໄດ້ສົ່ງໄຟຟ້າຄືນໃຫ້ໄທ. ນອກຈາກນັ້ນ, ໄທຍັງຕົກລົງຊື້ກະແສໄຟຟ້າຈາກລາວໃນລາຄາທີ່ເປັນກັນເອງ. ການແລກປ່ຽນໄຟຟ້າລະຫວ່າງລາວ ແລະ ໄທ ເປັນປະຫວັດສາດທີ່ໜ້າຈື່ຈຳ. ໃນປີ 1968 ທັງສອງປະເທດໄດ້ຮ່ວມກັນສະເຫຼີມສະຫຼອງຄວາມສຳເລັດຂອງການເຊື່ອມຕໍ່ສາຍສົ່ງໄຟຟ້າຂ້າມແມ່ນ້ຳຂອງ. ນີ້ເປັນຄັ້ງທຳອິດໃນອາຊີທີ່ມີການຄ້າໄຟຟ້າຂ້າມຊາດ. ມື້ນີ້, ເຂື່ອນນ້ຳງື່ມ 1 ຍັງຄົງເປັນແຫຼ່ງພະລັງງານທີ່ສຳຄັນສຳລັບປະເທດລາວ. ມັນເປັນສັນຍະລັກແຫ່ງຄວາມກ້າວໜ້າ, ການຮ່ວມມື ແລະ ຄວາມມຸ່ງໝັ້ນຂອງຊາດ. ມັນໄດ້ວາງພື້ນຖານພະລັງງານອັນສຳຄັນໃຫ້ແກ່ການພັດທະນາພະລັງງານໃນພາກພື້ນ. ເຂື່ອນໄຟຟ້ານ້ຳງື່ມ 1 ສັນຍະລັກແຫ່ງຄວາມພູມໃຈ ແລະ ການພັດທະນາຂອງປະເທດລາວ.